ທາງຫຼາຍ. ສຳລັບອາຫານແລງມື້ນີ້ນີ້ ເຮົາຊິເຮັດໂຕອົດນີ້ແຫຼະ. ທີ່ພັກຂອງເຮົາ ເຮົາກໍເຮັດຮຽບຮ້ອຍແລ້ວ. ກາບທັກທາຍສະບາຍດີ ແລ້ວກໍສະຫວັດດີທຸກຄົນທີ່ເຂົ້າມາຮັບຊົມຄລິບຂອງບ່າວດວງ. ສຳລັບມື້ນີ້ແມ່ນບ່າວດວງກັບທີມງານກໍຊິເຂົ້າປ່າ ໃຫ້ເຮັດກັບດັກນີ້ແຫຼະ. ແຕ່ໃຫ້ທຸກຄົນສາມາດໄປຮັບຊົມຄລິບຍາວໆກັນເລີຍ. ນີ້ແຫຼະທີມງານຂອງບ່າວດວງ. ເຮົາມາຄັ້ງນີ້ນີ້ ເຮົາມາແປດຄົນ. ທີມງານຂອງເຮົານີ້ ພວກຕົວຍ່າງໄປກ່ອນນີ້ ເຂົາເຮັດທາງໄປນຳ, ສ່ວນເຮົານີ້ຍ່າງນຳຫຼັງ ເຮົາກໍເຮັດໄປນຳຄືກັນຫັ້ນແຫຼະ. ນີ້ກໍຄືບ່າວປອກຫັ້ນແຫຼະ. ຕອນນີ້ທີມງານຂອງເຮົາກໍກຳລັງປຶກສາວ່າຊິຫາບ່ອນທີ່ພັກຢູ່ໃສນີ້, ແຕ່ໃຫ້ພວກທີ່ເຄີຍໄປຫັ້ນແຫຼະ ນຳພາບ່ອນເຮົາພັກ. ເສັ້ນທາງຍ່າງລົງນີ້ຍາກຂະໜາດນະພີ່ນ້ອງ. ເບິ່ງຫັ້ນ ໂອ້ ອັນຕະລາຍນີ້. ແຕ່ເຮົາຊິລົງຢູ່ລຸ່ມແຫຼະ ເພາະຢູ່ລຸ່ມມີຫ້ວຍ. ເສັ້ນທາງລົງນີ້ຍາກຫຼາຍ ແລ້ວກໍອັນຕະລາຍອີກ. ນີ້ມີແຕ່ຄ່ອຍໆປີນລົງເອົາ. ຕອນນີ້ເຮົາກໍຍ່າງຈົນຮອດຫ້ວຍແລ້ວ, ມີແຕ່ເຮົາຊິຫາບ່ອນໃດສະດວກ ບ່ອນເຮົາຊິຕັ້ງທີ່ພັກນີ້, ແຕ່ເຮົາຊິພັກບ່ອນຫັ້ນເລີຍ. ທີມງານຂອງເຮົາກໍກຳລັງຍ່າງລົງນີ້ ໄປຫາບ່ອນທີ່ຕັ້ງທີ່ພັກຂອງເຮົາຫັ້ນແຫຼະ. ທີມງານຂອງເຮົາກໍຕົກລົງວ່າຊິພັກຢູ່ນີ້ແຫຼະ ເພາະຢູ່ນີ້ນີ້ຄ່ອນຂ້າງພຽງແດ່. ແຕ່ເຮົາຊິເຮັດທີ່ພັກຢູ່ນີ້ແຫຼະພີ່ນ້ອງ. ນີ້ ແຕ່ເຮົາຊິໄວ້ເຄື່ອງຢູ່ນີ້ກ່ອນ ແລ້ວເຮົາຊິເຮັດທີ່ພັກຢູ່ນີ້ແຫຼະ. ຕອນນີ້ເຮົາກໍທາງບ່ອນທີ່ພັກຮຽບຮ້ອຍແລ້ວ, ມີແຕ່ເຮົາຊິຫາຕັດໄມ້ມາເຮັດທີ່ພັກເລີຍ. ນີ້ ທີມງານຂອງເຮົາກໍກຳລັງປຶກສານີ້ ວ່າຈະເຮັດທີ່ພັກແບບໃດນີ້. ແມ່ນແລ້ວພີ່ນ້ອງ. 2 ແມັດປາຍ. ນີ້ແຫຼະ ບ່າວໂຍບລາວເປັນຜູ້ຕັດຟືນ ສ່ວນເຮົາເປັນຜູ້ດັງໄຟ. ນີ້ ດັງໄຟ ພໍ່ແມ່ພີ່ນ້ອງ ເພື່ອເຮົາຂົ້ວໄກ່ ໄກ່ທີ່ເຮົາເອົາມາຈາກບ້ານ ເພື່ອມາເຮັດພິທີຢູ່ນີ້ເນາະ ພໍ່ແມ່ພີ່ນ້ອງ ຫຼືວ່າເຮົາລ້ຽງເຈົ້າຖິ່ນເຈົ້າຖານນີ້ແຫຼະ. ນີ້ແຫຼະ ທີ່ພັກຂອງເຮົາ ເຮົາກໍເຮັດຮຽບຮ້ອຍແລ້ວ. ບ່ອນດັງໄຟ ເຮົາດັງໄຟຢູ່ນີ້ນີ້. ນີ້ແຫຼະ ທີ່ພັກຂອງເຮົາ ເຮົາກໍເຮັດຮຽບຮ້ອຍແລ້ວ. ບ່ອນດັງໄຟ ເຮົາດັງໄຟຢູ່ນີ້ນີ້. ນີ້ແຫຼະ ນີ້ກໍຄືຊານ ຊານທີ່ເຮົາເຮັດນີ້ ບ່ອນເຮົາຊິເຮັດພິທີ ພິທີການເປີດປ່ານີ້. ການທີ່ເຮົາມາປ່າທຳອິດນີ້ ເຮົາຈຳເປັນຕ້ອງໄດ້ເຮັດພິທີແຫຼະ ເພື່ອອະນຸຍາດນີ້ໃຫ້ປ່ານີ້ ອະນຸຍາດໃຫ້ເຮົາໃນການເຮັດກັບດັກນີ້ ເຮັດໂຕອ້ນນີ້ແຫຼະ ເຮົາໄດ້ລະຫວ່າງທາງທີ່ເຮົາໄປນີ້ ເຮົາບັງເອີນນີ້ໄດ້ຈັບໂຕອ້ນນີ້ແຫຼະ ນີ້ແຫຼະ. ສຳລັບອາຫານແລງມື້ນີ້ກໍຄືໂຕອ້ນ ແລ້ວກະໄກ່. ໂຕອ້ນນີ້ເຮົາໄດ້ລະຫວ່າງທາງນີ້ ທີ່ຕອນເຮົາໄປນີ້ ເຮົາໄດ້ອ້ນໂຕໜຶ່ງ. ສ່ວນໄກ່ນີ້ແມ່ນໄກ່ເຮົາເອົາມາແຕ່ບ້ານນີ້ ເພື່ອນຳມາເຮັດພິທີຢູ່ນີ້ນີ້. ໄກ່ໂຕນີ້ນີ້ ແຕ່ເຮົາຊິເຮັດຂອງກິນຕອນແລງນີ້ແຫຼະ ສອງໂຕນີ້. ອັນນີ້ເຮົາຈະຂຸດບ່ອນເຮົາຈະຕັ້ງເຕັນເນາະພີ່ນ້ອງ. ເຮົາຊິຂຸດບ່ອນເຮົາຊິກາງເຕັນຢູ່ນີ້ແຫຼະ ເພາະມັນບໍ່ພຽງນີ້ ເຮົາຈຳເປັນຕ້ອງໄດ້ຂຸດ. ຫຼັງຈາກທີ່ເຮົາຂຸດແລ້ວນີ້ ມີແຕ່ເຮົາຊິຊ້ອນໃບໄມ້ນີ້ ເພາະມັນບໍ່ມີຜ້າບັດນີ້ ມີແຕ່ເຮົາຊິຊ້ອນໃບໄມ້ ແລ້ວກະຊິປູເຕັນເລີຍ ຈັ່ງນັ້ນ. ແລະ ເຕັນຂອງເຮົານີ້ເຮົາກາງຮຽບຮ້ອຍແລ້ວ ແຕ່ເຕັນຂອງບ່າວໂຍບນີ້ຍັງ. ຫຼັງຈາກທີ່ເຮົາກາງເຕັນແລ້ວນີ້ ເຮົາຊິເຮັດກິນເລີຍ. ນ້າບ່າວເຮົາກັບນ້ອງຊາຍເຮົາກະກຳລັງລົກຂົນໄກ່ກັບຂົນໂຕອ້ນນີ້ແຫຼະ ເພື່ອນຳມາເຮັດອາຫານໃຫ້ເຮົາກິນຕອນແລງມື້ນີ້. ແລະ ໄກ່ນີ້ເຮົາຊິຕົ້ມເປັນໂຕນີ້ ເພື່ອນຳເອົາໄປເຮັດພິທີ. ມີກ້ວຍ ແລ້ວກໍອ້ອຍ ເຫຼົ້າ ນ້ຳສົ້ມ ນ້ຳຫວານ ເອົາມາວາງໄວ້ໃນຊານນີ້ແຫຼະ. ສາຍແຫບນີ້ເຮົາກໍເອົາມາໄວ້ຢູ່ນີ້ ເພື່ອເປັນການບູຊາ ບໍ່ວ່າຈະເປັນປືນ ເອົາວາງໄວ້ບ່ອນນີ້ແຫຼະ. ຄູບາອາຈານ. ຫຼັງຈາກສິ້ນສຸດທີ່ເຮົາເຮັດພິທີແລ້ວ ພິທີການອັນນັ້ນເປີດປ່າ ແຕ່ເຮົາຊິມາເຮັດຂອງກິນອີກ. ນີ້ ຂອງກິນໂຕນີ້ກໍຄືໂຕອ້ນແຫຼະ ແຕ່ເຮົາຊິມາເຮັດກິນເລີຍ. ຂອງກິນກໍຄົດຮຽບຮ້ອຍແລ້ວ ໃກ້ຊິສຸກແລ້ວ. ແຕ່ເຮົາຊິໄປເອົາອັນນັ້ນ ຊີ້ນໄກ່ຫັ້ນ ເຮົາລ້ຽງຫັ້ນ ເຮົາຈະມາສີກກິນເລີຍ. ຕອນນີ້ຂອງກິນຂອງເຮົາກໍສຸກຮຽບຮ້ອຍແລ້ວ ແຕ່ເຮົາຊິກິນເຂົ້າຢູ່ນີ້ເລີຍ ກິນເຂົ້າແຄມຫ້ວຍນີ້ແຫຼະ. ສ່ວນຢູ່ແຄມຫັ້ນມັນຄັບ ກໍເລີຍຍ້າຍມາກິນຢູ່ຟາກເບື້ອງນີ້ແຫຼະ. ເອົາ ມາເດີທຸກຄົນນີ້ ມາກິນເຂົ້ານຳກັນ. ນີ້ແຫຼະຂອງກິນ ຊົ່ວໄກ່ກັບອົບໂຕອ້ນນີ້ແຫຼະ ຂອງກິນສຳລັບຂອງກິນມື້ແລງນີ້. ມາ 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 ທຸກຄົນມາກິນເຂົ້ານຳກັນ. ນີ້ແຫຼະຊົ່ວໄກ່ນີ້ ສ່ວນນີ້ນີ້ອົບໂຕອ້ນ. ກິນຕີນເລີຍ. ຫຼັງຈາກທີ່ເຮົາກິນເຂົ້າແລ້ວ ມີແຕ່ເຮົາຊິອອກຫາກິນອີກ. ພວກສາມຄົນນີ້ຊິອອກຫາກິນ ສ່ວນເຮົານີ້ເຮັດວຽກຢູ່ນີ້ແຫຼະນີ້ ໄມ້ໂຕນີ້ນີ້ເຮົາຖາກນີ້ ແຕ່ເຮົາຊິອອກຫາກິນ ແລ້ວກະເຍືອງຂຽດໄປນຳແຫຼະ. ເອົາ ຫຼັງຈາກທີ່ເຮົາເຮັດວຽກຢູ່ນີ້ສຳເລັດແລ້ວ, ບ່າວດວງຊິໄປເຍືອງຂຽດອີກ. ເພາະບ່າວດວງນີ້ເຮັດວຽກຢູ່ນີ້ກະແລ້ວແລ້ວນີ້ ໄມ້ໂຕນີ້ນີ້ ກະບ່າວດວງຊິໄປຄົນດຽວນີ້ແຫຼະ ໄປເຍືອງຂຽດນີ້. ສ່ວນໝູ່ກະຢູ່ແຄມນີ້ແຫຼະ ຊິໜຶ້ງເຂົ້ານີ້ ແຕ່ບ່າວດວງຊິໄປຜູ້ດຽວ. ແຕ່ໃຫ້ທຸກຄົນນີ້ກຽມມາລຸ້ນນຳກັນວ່າບ່າວດວງນີ້ຊິໄດ້ຂຽດຫຼາຍປານໃດນີ້. ເອົາ ໂອເຄ ມີແຕ່ເຮົາຊິໄປເຍືອງເລີຍ. ໂຕນ້ອຍໆແບບນີ້ນີ້ບ່າວດວງບໍ່ຈັບ, ບ່າວດວງຊິຈັບໂຕນີ້ ໂຕສ່ຳເຮົາກິນໄດ້. ໂຕນ້ອຍໆແບບນີ້ບ່າວດວງຊິປ່ອຍເລີຍ. ໄປດຶງສອງໂຕເລີຍ. ໂຕໜຶ່ງ ແລະ ບ່າວດວງກໍມາຮອດແຄມແລ້ວ, ແຕ່ເຮົາຊິມາເບິ່ງຜົນງານຂອງບ່າວດວງໄປເຍືອງຂຽດນີ້ ວ່າບ່າວດວງຊິໄດ້ຫຼາຍສ່ຳໃດນີ້. ນີ້ແຫຼະຜົນງານຂອງບ່າວດວງ, ແລ້ວເຮົາມາເບິ່ງວ່າເຮົາໄດ້ຫຼາຍປານໃດ. ຂຽດນີ້ຄ່ອນຂ້າງຫຼາຍນີ້, ຫ້ວຍໂຕນີ້ນີ້ຄົນບໍ່ສູ້ໄປນີ້. ນີ້ແຫຼະງານທີ່ບ່າວດວງໄດ້ນີ້ ຄ່ອນຂ້າງຫຼາຍນີ້. ມີແຕ່ເຮົາຊິຖ້າຜົນງານພວກສາມຄົນວ່າເຂົາຈະໄດ້ສັດຫຼືບໍ່ນີ້ ຫຼືວ່າໄດ້ແຕ່ຂຽດບໍ່. ນີ້ແຫຼະຜົນງານພວກສາມຄົນໄປເຍືອງນີ້ ໄດ້ແຕ່ຂຽດ ແລ້ວກະນົກນີ້ແຫຼະ. ຜົນງານຂອງສາມຄົນ ສ່ວນສັດອື່ນ ມີນົກໜຶ່ງ ເຈົ້າກໍບໍ່ໄດ້. ຍິງບາງ ຂຽດກັບນົກນີ້ແຫຼະ. ນີ້ແຫຼະ ໂອ້ ຂຽດໂຕໃຫຍ່ເລີຍນີ້. ນີ້ແຫຼະ ເຮົາໄດ້ຂຽດໂຕໃຫຍ່ນີ້ ຢູ່ແຄມນີ້ແຫຼະ. ຫຼັງຈາກພວກສອງສາມຄົນເມືອນີ້ ເຮົາເຍືອງເຫັນນີ້. ເອົາ ທຸກຄົນນີ້ ມີແຕ່ຊິກຽມນອນເລີຍ. ມື້ອື່ນນີ້ເຮົາຊິລຸກເຮັດຂອງກິນອີກ. ຂຽດທີ່ເຮົາເຍືອງມື້ນີ້ນີ້ ເຮົາຊິກຽມນອນແລ້ວ. ຜົນງານມື້ຄືນນີ້ ເຮົາໄດ້ແຕ່ຂຽດນີ້ແຫຼະ ແລ້ວກະນົກອີກໂຕໜຶ່ງ. ເຮົາຊິນອນເລີຍ. ເມື່ອກີ້ນີ້ເຮົາຄິດວ່າໂຕຮອນນີ້ ສຸດທ້າຍບໍ່ແມ່ນນີ້ ລູກໂຕເມ່ນ.